ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດພິທີປະດັບຊັ້ນ, ສັບຊ້ອນ ແລະ ມອບໂອນສູນປິ່ນປົວ ແລະ ຝຶກອົບຮົມວິຊາຊີບຜູ້ທີ່ຕິດຢາເສບຕິດ ໃຫ້ກັບພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເມື່ອອາທິດທີ່ຜ່ານມາ, ໂດຍມີພັນເອກ ປະລິນຍາເອກ ຄຳພອນ ເທບພະວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພ້ອມດ້ວຍຄະນະພັກ, ຄະນະບັນຊາ, ພະນັກງານນັກຮົບ ແລະ ຜູ້ທີ່ໄດ້ຮັບການປະດັບຊັ້ນເຂົ້າຮ່ວມ. ພັນໂທ ສະຫວັນ ພູວຽງ ພິມພະວົງ ຮອງຫົວໜ້າຫ້ອງການເມືອງ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2217/ປກສ ລົງວັນທີ 21 ພະຈິກ 2017 ວ່າດ້ວຍການຮັບກຳລັງໃໝ່ທີ່ໂຍກຍ້າຍມາຈາກຄະນະກຳມະການແຫ່ງຊາດ ເພື່ອກວດກາ ແລະ ຄວບຄຸມຢາເສບຕິດ ໃຫ້ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເພື່ອບັນຈຸເຂົ້າໃນກຳລັງປ້ອງກັນຄວາມສະຫງົບ ໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ພຽງພໍຕໍ່ໜ້າທີ່ວຽກງານ. ໃນນີ້, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຕົກລົງຮັບເອົາ ແລະ ປະດັບຊັ້ນ ຮ້ອຍເອກ ໜຶ່ງສະຫາຍ, ຮ້ອຍໂທ 10 ສະຫາຍ, ຍິງ ໜຶ່ງສະຫາຍ ແລະ ຮ້ອຍຕີ ສາມສະຫາຍ. ນອກນັ້ນຍັງໄດ້ປະດັບຊັ້ນວາທີຈຳນວນຫ້າສະຫາຍ ແລະ ປະດັບຊັ້ນສິບເອກ ໜຶ່ງສະຫາຍ, ພ້ອມທັງປະກາດສັບຊ້ອນພະນັກງານທີ່ໂຍກຍ້າຍມາຈາກສູນປິ່ນປົວ ແລະ ຝຶກວິຊາຊີບຜູ້ທີ່ຕິດຢາເສບຕິດນະຄອນຫຼວງວຽງຈັນ ໃຫ້ຂຶ້ນກັບພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈຳນວນ 13 ສະຫາຍ. ໃນນັ້ນມີຮ້ອຍເອກ ໜຶ່ງສະຫາຍ, ຮ້ອຍໂທ ແປດສະຫາຍ, ຮ້ອຍຕີ ໜຶ່ງສະຫາຍ ແລະ ວາທີ ສາມສະຫາຍ. ພ້ອມນັ້ນຍັງໄດ້ມີການມອບໂອນວຽກງານຂອງສູນປິ່ນປົວ ແລະ ຝຶກອົບຮົມວິຊາຊີບຜູ້ຕິດຢາເສບຕິດ ໄປຂຶ້ນກັບພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງຕຳຫຼວດ ຕາມຂໍ້ຕົກລົງຂອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ສະບັບເລກທີ 2039/ປກສນວ ລົງວັນທີ 27 ທັນວາ 2017 ແລະ ຕົກລົງອະນຸມັດໃຫ້ໜ່ວຍພັກສູນປິ່ນປົວ ແລະ ຝຶກວິຊາຊີບຜູ້ທີ່ຕິດຢາເສບຕິດນະຄອນຫຼວງວຽງຈັນ ໃຫ້ຂຶ້ນກັບຄະນະພັກຮາກຖານ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ໂອກາດດຽວກັນ, ພັນເອກ ປະລິນຍາເອກ ຄຳພອນ ເທບພະວົງ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ຮັບການປະດັບຊັ້ນໃນຄັ້ງນີ້, ພ້ອມທັງເນັ້ນໃຫ້ແຕ່ລະສະຫາຍ ຈົ່ງພ້ອມກັນຕັ້ງໜ້າເອົາໃຈໃສ່ເພີ່ມທະວີຄວາມຮັບຜິດຊອບຂອງຕົນ ເຂົ້າໃນການປະຕິບັດໜ້າທີ່ວຽກງານຕາມການຈັດຕັ້ງມອບໝາຍໃຫ້ຢ່າງເຂັ້ມງວດ, ມີສະຕິຕໍ່ການຈັດຕັ້ງປະຕິບັດລະບຽບວິໄນ ແລະ ຂໍ້ກຳນົດກົດໝາຍຕ່າງໆ, ເປັນຕົ້ນແມ່ນລະບຽບຂອງກຳລັງປ້ອງກັນຄວາມສະຫງົບວາງອອກໃຫ້ປາກົດຜົນເປັນຈິງ, ເພື່ອຮັບປະກັນໃຫ້ວຽກງານການເມືອງມີຜົນສຳເລັດ ແລະ ໄດ້ຮັບໝາກຜົນຢ່າງສູງສຸດ.